າຍດີ ເອື້ອຍຊ່ວຍແນະນຳໂຕແດ່. ໂດຍ ເອື້ອຍຊື່ເອື້ອຍຂວັນຕາ ເປັນເຈົ້າຂອງຮ້ານທະເລຂ້າງເຈມາກສະພານທອງເດີເຈົ້າ. ໂດຍ ເອື້ອຍມີຄວາມຮູ້ສຶກຈັ່ງໃດທີ່ໄດ້ຮັບເງິນລ້ານຈາກທາງທະນາຄານເອຊີນິດາ? ໂດຍ ຮູ້ສຶກດີໃຈຫຼາຍ ແລ້ວກະຂອບໃຈເອຊີນິດາທີ່ວ່າມອບລາງວັນໃຫ້ເດີເຈົ້າ. ໂດຍ ຂອບໃຈ. ສະບາຍດີ ເອື້ອຍຊ່ວຍແນະນຳໂຕແດ່. ສະບາຍດີ ເອື້ອຍຊື່ນາງ ວຽງພອນ ແກ້ວປັນຍາ ເປັນເຈົ້າຂອງຮ້ານຂອງກິນສຸກຮ້ານນີ້ ຂາຍຢູ່ຕະຫຼາດຂອງກິນສຸກທາດຫຼວງ. ໂດຍ ເອື້ອຍຮູ້ສຶກແນວໃດທີ່ໄດ້ຮັບເງິນລ້ານຈາກທາງທະນາຄານເອຊີນິດາ? ເອື້ອຍກະຮູ້ສຶກດີໃຈທີ່ໄດ້ຮັບລາງວັນຈາກທະນາຄານເອຊີນິດາ ແລ້ວກະຂໍຂອບໃຈທາງທະນາຄານເອຊີນິດາທີ່ມີກິດຈະກຳດີໆແບບນີ້ມອບໃຫ້. ໂດຍ ຂອບໃຈ. ສະບາຍດີ ໂດຍ ເອື້ອຍຊ່ວຍແນະນຳໂຕແດ່. ສະບາຍດີ ເອື້ອຍຊື່ເອື້ອຍສອນ ເຈົ້າຂອງຮ້ານເຂົ້າປຽກດົງປະຫຼານ. ໂດຍ ເອື້ອຍມີຄວາມຮູ້ສຶກແນວໃດທີ່ໄດ້ຮັບເງິນລ້ານກັບທາງເອຊີນິດາ? ຂອບໃຈທະນາຄານເອຊີນິດາ ແລ້ວກະຮູ້ສຶກດີໃຈທີ່ເພິ່ນມອບເງິນ. ຂອບໃຈທີ່ເພິ່ນເຮັດກິດຈະກຳດີໆແບບນີ້ ແລະກະຂໍໃຫ້ເພິ່ນມີກິດຈະກຳດີໆແບບນີ້ອີກຕໍ່ໄປເນາະ. ຜູ້ໂຊກດີຄົນຕໍ່ໄປອາດເປັນທ່ານ. ຢ່າລືມນຳໃຊ້ເອຊີນິດາໂມບາຍຊຸບເປີແອັບກັນຫຼາຍໆເດີ. ບາຍບາຍ.